ສະບາຍດີ ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນ. ເສື້ອເອື້ອຍກົກຝາກມາໃຫ້ພີ່ນ້ອງ ງາມໆ ນຸ່ງກັບເຂົ້າຫຸ່ນແອມແຫຼມເລີຍວ່າຊັ້ນ. ມື້ນີ້ມື້ເລືອກຕັ້ງ ສສຊ ແລະ ສສຂ ພີ່ນ້ອງ ສະມາຊິກສະພາແຫ່ງຊາດ ເລືອກຕັ້ງຜູ້ແທນ ອອກມາແລ້ວ. ບໍ່ເວົ້າຍາວເນາະພີ່ນ້ອງເນາະ. ເປັນຄັ້ງແລກພີ່ນ້ອງ ຄັ້ງແລກໃນຊີວິດ ທີ່ຈະຂາຍຕອງກ້ວຍ ຂາຍຕອງກ້ວຍໃຫ້ເຂົາເຈົ້າໄປຫຍິບຂະໜົມເບັງຂາຍພີ່ນ້ອງ. ເພິ່ນມາ ເພິ່ນມາຊື້ເອົາ ເພິ່ນວ່າ ສາມກ້ານນະ 2000 ກີບ ສາມກ້ານ 2000 ກີບພີ່ນ້ອງ. ໄປ ມາເບິ່ງບັນຍາກາດ ວານນີ້ບໍ່ໄດ້ຖ່າຍຄລິບເລີຍພີ່ນ້ອງ. ບັນຍາກາດຍາມແລງກໍຊິປະມານນີ້ແຫຼະ ໃຫ້ເຂົາເຈົ້າກໍເອົາເອງພີ່ນ້ອງ. ຫຼັງຈາກທີ່ເບີກນາແລ້ວ ກະຊິປະມານນີ້ ສອງ ສີ່ ຫ້າ ໂຕເກົ່າ ສອງ ສີ່ ຮ່ອງນີ້ໄດ້ສີ່ ຮ່ອງດຽວນີ້ແຫຼະໄດ້ສີ່ ກະຫັນຫ້າໃຫ້ເບິດ ແລະ ໂຕນັ້ນໂຕສຸດທ້າຍກະໄດ້ສາມ. ໂຕມັນເດເຂົ້າຄອກໝູນີ້ຄັກໆ ໄດ໋ ນີ້ ຄຳບໍ່ຂຶ້ນຫຼັງຄອກໝູພຸ້ນເນາະ. ເຮັດໃດ? ຕັດອອກບໍ? ໂຕຢູ່ເທິງຄອກໝູນີ້ຄັກໆ ນີ້. ຊອຍແບບຊີ້ກໍໄດ້ເບິດພີ່ນ້ອງ ເຂົາເຈົ້າໄປ ໂອ້ຍ ໄປອັນຫຍິບລູກມັນ ເຂົາເຈົ້າອອກມາຫາຊື້ຕາມບ້ານນອກພີ່ນ້ອງ. ໄປຫຍິບຂາຍໝາກເບັງ ໄປຫຍິບຂາຍໝາກເບັງຂາຍໃນເວລາວັນສິນ ຈັກຄ່ຳແລ້ວນີ້. ນັ້ນສວນລຸ່ມ ແນມໄປກໍເຫັນໃບຕອງກ້ວຍນະ. ອັນນີ້ຄືຕາຂຽວພີ່ນ້ອງ ເພິ່ນມາຈູດຄັນນາແປນແລ້ວ ເຂົາມາເຖີກໃຫ້ໂຕເກົ່າເພິ່ນພຸ້ນ. ມີໂຕດຽວຫັ້ນແຫຼະໄດ້ສີ່ໄຮ່ພີ່ນ້ອງ ມີອັນດຽວນະໄດ້ສີ່ໄຮ່. ຊອຍນີ້ກໍໄດ້ເຊີຍແລ້ວເນາະ ໄດ້ລູກມັນເນາະ. ສ່ຳເອົາໄດ້. ບັນຍາກາດຍາມແລ້ງພີ່ນ້ອງ ບັນຍາກາດໜ້າແລ້ງກະຊິປະມານນີ້ແຫຼະ ເຂົາເຈົ້າກໍເກາະເອົາ ເກາະເອົາ ໂອ້ ເກາະເອົາ. ຖືກຂີ້ໝູແດ່. ອັນນີ້ຕອງກ້ວຍທານີພີ່ນ້ອງ ມັນຈະໃຫຍ່ເນາະ ຕອງກ້ວຍທານີມັນຈະໃຫຍ່ ແລະມັນຈະບໍ່ນ້ອຍ. ໂທດ ເດືອນ 4 ແລ້ວນີ້ພີ່ນ້ອງ ເດືອນ 4 ຈະຄ່ຳແລ້ວ. ບັນຍາກາດໜ້າແລ້ງກໍຊິຮ້ອນ ແບບຊິບໍ່ໜ້າຢູ່ປານໃດພີ່ນ້ອງ. ຄັນຍາມໜາວກໍຊິແບບໜຶ່ງ ຄັນຍາມຝົນກໍຊິແບບໜຶ່ງ. ຍາມຝົນກະຕິວ່າຝົນ ຍາມໜາວກະຕິວ່າໜາວ ຍາມຮ້ອນກະຕິວ່າຮ້ອນພີ່ນ້ອງ ມັນກະເປັນປົກກະຕິ ເປັນປົກກະຕິຂອງມະນຸດມະນາເນາະ ບໍ່ມີຄຳວ່າພໍ ພຽງພໍ. ເຂົາເຈົ້າໄປຫຍິບກະຄ່າໃບຕອງ ຄ່າດອກໄມ້ ຫຼາຍຢ່າງເດ້ພີ່ນ້ອງເອີຍ. ຄັນປູກດອກໄມ້ເອງໄຄແນ່ຢູ່ ກ້ວຍ ໃບຕອງກ້ວຍນີ້ຊິປູກນຳບໍ່ທັນ. ຊິບອກເຂົາເຈົ້າໄປສວນອ້າຍພຸ້ນ. ຜູ້ຊາຍ ຜູ້ຊາຍສອງຄົນພີ່ນ້ອງ ຜູ້ຊາຍຫຍິບຂັນນ້ຳເບັງເອງ. ພາກັນເກາະເອົາຕະເອະຕະແອະ. ລອງຂຶ້ນເບິ່ງດູ ຄືຊິຂຶ້ນໄດ້ຢູ່ດອກ. ຫາທາງຂຶ້ນ ພີ່ມາຂຶ້ນທາງພີ້ ພີ່ມາຂຶ້ນທາງພີ້ມັນຊິໄດ້. ພໍໄດ້ເງິນຊື້ຂະໜົມໃຫ້ລູກໄປໂຮງຮຽນ. ຄົນກໍແລ່ນບໍ່ໄດ້ຂາດ ຫາຍຫ່ວງ. ດອກໄມ້ຫຼົ່ນ ໃບໄມ້ຫຼົ່ນເບິດແລ້ວ ຮັງນົກ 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 ຮັງນົກຢູ່ໃນອັນ ຕົ້ນອັນ ຕົ້ນຕິ້ວພີ່ນ້ອງ. ຈັ່ງໃດກະດອກຕິ້ວປົ່ງ ກໍຄືດອກຊາກຸຣະນີ້ແຫຼະພີ່ນ້ອງ. ຄອກເປັດ ຄອກໄກ່ ຫ່ານພີ່ນ້ອງ ບໍ່ຍັງຈັກໂຕ ຕິດພະຍາດຕາຍພາກເບິດເລີຍ. ມີແຕ່ຄອກເປົ່າ ແຕ່ເກົ່າເປັດຫຍາບໆ ເອື້ອຍນ້ອງມາກໍໄດ້ຢູ່ໄດ້ກິນ ອັນນີ້ຕາຍເບິດເລີຍ ບໍ່ເຫຼືອອີ່ຫຍັງ. ດຽວບັດຍ່າງເມືອຈັ່ງຊິເອົາໃຫ້ເບິ່ງພີ່ນ້ອງ ຄອກເປັດເປົ່າແປນ ບໍ່ມີຫຍັງເລີຍ. ຈັກເປັດໃຜຍັງນີ້ ຍັງເທົ່ານີ້ແຫຼະ. ບັນຍາກາດຈັ່ງໃດກໍຝາກເບິ່ງຝາກຊົມ ຝາກເປັນກຳລັງໃຈພີ່ນ້ອງ. ທາງນັ້ນມາກົນມັນລະ ປາໂທ້ ແດດໆນີ້ ສາວບົວໄລເພິ່ນມາກົນມັນລະພີ່ນ້ອງ. ຄັນນານີ້ກໍຈູດ ຍາມນີ້ແຫຼະກໍແປນພີ່ນ້ອງ ບັດຍາມນັ້ນນະກໍຮົກໆ ສຸເພິ່ນຊິຊອຍໆເອົາ ຂຶ້ນຫຼັງຄາຄອກໝູ ແລ້ວແຕ່ສຸເພິ່ນເຮັດເອົາເອງ ເຮົາ ຮົາບໍ່ໄດ້ເກາະໃຫ້ໄດ໋. ໄດ້ 35,000 ກີບພີ່ນ້ອງ 50 ບາດ. ເຮີເຮີ ໄປຝາກເອົາບັກເຫິງໄດ້ 35,000 ກີບ ໄດ້ແຕ່ 50 ບາດ ບໍ່ຄຸ້ມຄ່າພີ່ນ້ອງເອີຍ ບໍ່ຄຸ້ມຄ່າ. ກໍຄະລື່ນປະໃຫ້ອັນໃບຕອງມັນສອຍເດ້ ໃຫ້ເຂົາລົງໄປຫາ ໃຫ້ເຂົາລົງໄປເອົາຖຽງລຸ່ມອີກ. ໄປແລ້ວເດີພີ່ນ້ອງເດີ ອັບຄລິບກ່ອນ.